ກ່ອນອື່ນຂໍທັກທາຍສະບາຍດີເພື່ອນໆຕາມເຄີຍເນາະ. ໃນຊົ່ວໂມງນີ້ເຮົາຈະມາສືບຕໍ່ກັບການເຊື່ອມໂຍງລະຫວ່າງເມນູກັບ Article ເນາະ. ໃນຊົ່ວໂມງທີ່ແລ້ວແມ່ນການເຊື່ອມໂຍງລະຫວ່າງເມນູກັບ ປຸ່ມເມນູກັບ Category ກໍ Article. ໃນຕອນນີ້ຈະມາເຊື່ອມໂຍງກັບລະຫວ່າງປຸ່ມເມນູກັບ Article ດຽວເນາະ. ກ່ອນອື່ນເຮົາລັອກອິນເຂົ້າໃນລະບົບ Joomla ຂອງເຮົາເສຍກ່ອນ. ຫຼັງຈາກລັອກອິນເຂົ້າໄປແລ້ວ ເຮົາໄປສ້າງເມນູໜຶ່ງຂຶ້ນມາ. ເຂົ້າໄປທີ່ເມນູ Manager ຄືເກົ່າເນາະ. ອັນນີ້ຈະສ້າງຢູ່ໃນໝວດໝູ່ຂອງ Main Menu. ໃນຊົ່ວໂມງກ່ອນເຮົາສ້າງເມນູສາລະໜ້າຮູ້, ໃນຊົ່ວໂມງນີ້ມາສ້າງຕົວຢ່າງວ່າເປັນເມນູກ່ຽວກັບ ເມນູກ່ຽວກັບເນາະ. ສ້າງເມນູ ເປັນເມນູກ່ຽວກັບ ອັນນີ້ເລືອກຕາມເຄີຍເນາະ, ເລືອກ Article ເລືອກ Create Article ກໍໄດ້ ບໍ່ເປັນຫຍັງເນາະ. ອັນນີ້ເຮົາເລືອກ ແລ້ວຄ່ອຍມາປ່ຽນອີກເທື່ອໜຶ່ງ. ອັນເປັນເລືອກ ຖ້າບໍ່ເລືອກມັນກໍບໍ່ໄດ້ເນາະ, ຕ້ອງໄດ້ເລືອກ. ເຮົາ Save and Close ໄປເສຍກ່ອນ. ມາຣີເຟຣຊເບິ່ງໜ້າເວັບ ເຮົາກໍຈະໄດ້ໜ້າກ່ຽວກັບຂຶ້ນມາ. ຫຼັງຈາກນັ້ນມາສ້າງຈຸດທີ່ສະແດງເນື້ອຫາ ກໍຄື Article ເນາະ, ເຂົ້າທີ່ Content Article. ໃນ Article ນີ້ແມ່ນໜ້າທີ່ເຮົາສ້າງໃນຊົ່ວໂມງກ່ອນ. ບາດນີ້ມາເຂົ້າ New ສ້າງໜ້າໃໝ່. ໃນໜ້ານີ້ຈະເປັນຂຽນວ່າໜ້າກ່ຽວກັບ ເປັນໜ້າກ່ຽວກັບເນາະ. ຫຼັງຈາກນັ້ນຈະໃສ່ເນື້ອຫາ, ເນື້ອຫານີ້ຈະເປັນໃສ່ຮູບພາບຂອງເຮົາກໍໄດ້ເນາະ, ຊິໃສ່ໃນຈຸດນີ້ກໍໄດ້ ໜ້າເນື້ອຫານີ້. ຕົວຢ່າງນີ້ເອົາຮູບພາບມາຈາກນີ້ເນາະ. ຕົວຢ່າງເນື້ອຫາຂອງຂ້າພະເຈົ້ານີ້ແມ່ນກ່ຽວກັບເວັບຊະ Start Upload ໄດ້ມາແລ້ວ ກົດ ໄດ້ຮູບມາ ຄລິກໃສ່ຮູບແລ້ວກົດ Insert ມັນກໍຈະໄດ້ເນື້ອຫາຂຶ້ນມາເນາະ. ຖ້າຈະເລືອກໃສ່ເຄິ່ງກາງກໍເລືອກໃສ່ເຄິ່ງກາງ, ຫຍໍ້ຂະຫຍາຍໄດ້ຕາມໃຈມັກເນາະ ເລື່ອງຂະໜາດ. ວັນນີ້ຕ້ອງໃສ່ເນື້ອຫາ ຕ້ອງໃສ່ເນື້ອຫາຕາມຕ້ອງການເນາະ. ຫຼັງຈາກນັ້ນແລ້ວກົດ Save and Close ໄປເລີຍ. ຈຸດນີ້ບໍ່ໄດ້ເລືອກເນາະ ເພາະເຮົາຫັນມາສະແດງໃນເປັນ Article ດຽວ. ບາດນີ້ມາສ້າງການເຊື່ອມໂຍງໜ້າກ່ຽວກັບນີ້ ແລ້ວກັບເມນູ. ເອົາປຸ່ມຂອງເມນູກ່ຽວກັບນີ້ມາເຊື່ອມໂຍງກັບກ່ຽວກັບຂອງສ່ວນສະແດງເນື້ອຫາຂອງ Article ນີ້. ເຂົ້າໄປທີ່ເມນູ. ຖ້າຮູ້ຈຸດທີ່ເມນູ ເຂົ້າໄປເລີຍເນາະ. ເມນູທີ່ເຮົາສ້າງໄວ້ນັ້ນ ກ່ຽວກັບແມ່ນຢູ່ທີ່ Main Menu ກໍຄືຈະເຫັນກ່ຽວກັບ ຄລິກເອົາກ່ຽວກັບນີ້. ອາຈານໄປປ່ຽນບ່ອນນີ້, ເມື່ອກີ້ເຮົາເອົາເປັນ Create Article ໄປປ່ຽນບ່ອນນີ້, ກົດ Select ເຂົ້າໄປ Article ແລ້ວກົດເອົາຄຳວ່າ Single Article ໝາຍຄວາມວ່າສະແດງເນື້ອຫາດຽວ. ຈຸດສະແດງເນື້ອຫາດຽວກໍຄືນີ້ Select Article ກໍເລືອກຄລິກເຂົ້າໄປ, ມັນຈະເຫັນວ່າໜ້າກ່ຽວກັບ ໜ້າກ່ຽວກັບຕົວນີ້ມັນ ໝາຍເຖິງທີ່ເຮົາສ້າງຢູ່ Article ຫັ້ນ ແລ້ວກົດ Save and Close ແລ້ວຈາກນັ້ນມາ refresh ໜ້າເວັບເບິ່ງ ມັນກໍຈະເຫັນຢູ່ໜ້າກ່ຽວກັບ ຕອນນີ້ມັນຈະເຊື່ອມໂຍງກັບ Article ທີ່ສ້າງຂຶ້ນເມື່ອກີ້ຫັ້ນເນາະ. ກໍຖືວ່າສຳເລັດໃນການສ້າງສ່ວນເນື້ອຫາຂອງໜ້າກ່ຽວກັບ. ສ່ວນເນື້ອຫາກໍຕ້ອງໃສ່ລາຍລະອຽດເຂົ້າໄປວ່າເວັບໄຊນີ້ໃຫ້ບໍລິການແນວໃດເນາະ, ເຮົາເປັນໃຫ້ຂໍ້ມູນແນວໃດ, ຂຽນກ່ຽວກັບເວັບເຮົາຫັ້ນແຫຼະ ຢູ່ໃນໜ້ານີ້ເນາະ. ເຮົາກໍຂໍຈົບການສາທິດໄວ້ເທົ່ານີ້ກ່ອນ. ໃນຊົ່ວໂມງໜ້າຈຶ່ງມາສືບຕໍ່ໃນການສາທິດສ້າງເປັນໜ້າຕິດຕໍ່ເນາະ. ອັນນີ້ແມ່ນໜ້າກ່ຽວກັບ, ຕໍ່ໄປໜ້າຕິດຕໍ່ ຕ້ອງໄດ້ສ້າງຂຶ້ນມາຕື່ມ. ເຮົາກໍຂໍຈົບການສາທິດໄວ້ເທົ່ານີ້ກ່ອນ. ກໍຂໍຂອບໃຈຫຼາຍໆນຳບັນດາເພື່ອນໃຫ້ການຮັບຊົມເນາະ. ຂອບໃຈ.